ນະ ສະບາຍດີ ທັກທາຍສະບາຍດີຕອນເຊົ້າເນາະທຸກຄົນເນາະ ມາປັ້ນເຂົ້າເຊົ້ານຳກັນ. ມື້ນີ້ເຂົ້າເຊົ້າກັບໝົກໜໍ່ໄມ້ ໝົກໜໍ່ໄມ້ ແກງຈືດ. ແມ່ເພິ່ນໄປໄດ້ໜໍ່ໄມ້ມາ ມາໝົກ ແຊບໆ ໝົກໜໍ່ໄມ້ສະບາຍອີເລີດ. ບາງຄົນເພິ່ນກໍຈະໝົກໜໍ່ໄມ້ໃສ່ກັບໝູເນາະ ແຕ່ວ່າຢູ່ເຮືອນເຮົານະບໍ່ຄ່ອຍໝົກໜໍ່ໄມ້ໃສ່ກັບໝູຈັກເທື່ອ ມີແຕ່ໝົກໃສ່ໃບອີເລີດ ແລ້ວກະໃບອີ່ຕູ່ ຜັກອີ່ຕູ່. ແຕ່ວ່າແຊບໆ ມາເດີ ມາເດີ ມາແຊບໆນຳກັນພີ່ນ້ອງ. ພີ່ນ້ອງໄດ້ຫຍັງປັ້ນເຊົ້າເນາະ? ມາເດີ ມາເດີ ປັ້ນເຊົ້ານຳກັນ. ເອົາໄປໃຫ້ສູ່ເຂົາເຈົ້າກິນເນາະ ເຂົາເຈົ້າວ່າ ໝົກໜໍ່ໄມ້ໃສ່ໃບອີເລີດຊື່ໆກໍຍັງວ່າແຊບ ເພິ່ນວ່າເດ້. ປົກກະຕິເຂົາເຈົ້າໝົກໃສ່ແຕ່ໝູເດ້. ຄຳໃຫຍ່ໆເລີຍ ນີ້ໃຫຍ່ໆນະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ແວະມາທັກທາຍສະບາຍດີພີ່ໆນ້ອງໆຍາມເຊົ້າຊື່ໆເນາະ. ບາຍບາຍ ຝາກທຸກຄົນຕິດຕາມເດີ.